ປະຊາຊົນລາວບັນດາເຜົ່າ, ບັນດາສະຫາຍອົງການຈັດຕັ້ງພັກລັດຖະບານ, ບັນດາທ່ານໃນອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງສາກົນ, ຊາວຕ່າງດ້າວທີ່ເຂົ້າມາດຳເນີນທຸລະກິດ, ດຳລົງຊີວິດຢູ່ ສປປ ລາວ ທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຕາງໜ້າໃຫ້ລັດຖະບານ ກໍຄືຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ໃນນາມສ່ວນຕົວ ຂໍນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມ ມາຍັງພໍ່ແມ່ປະຊາຊົນ, ເພື່ອນມິດສະຫາຍ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ແລະ ພະນັກງານລັດຖະກອນໃນຂອບເຂດທົ່ວປະເທດ ເນື່ອງໃນໂອກາດວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ ວັນທີ 12 ຕຸລາ ປີ 2001, ວັນທີ 12 ຕຸລາ ປີ 2025 ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງໃນມື້ນີ້ ເຊິ່ງຈະເປັນໂອກາດທີ່ດີໃຫ້ພວກເຮົາໄດ້ສະຫຼຸບຜົນງານ, ຖອດຖອນບົດຮຽນໃນການຈັດຕັ້ງປະຕິບັດວຽກງານກວດກາ, ຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ, ໂດຍສະເພາະການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 1 ປີທີ່ຜ່ານມາ. ເປັນທີ່ຊາບກັນແລ້ວວ່າ ສະພາບບັນຫາຢາເສບຕິດໄດ້ແຜ່ລະບາດຢູ່ໃນທົ່ວໂລກ, ມັນໄດ້ເພີ່ມຄວາມເປັນອັນຕະລາຍ ເຊິ່ງຕິດພັນ ແລະ ເປັນຕົ້ນເຫດຂອງການກໍ່ອາຊະຍາກຳອື່ນໆ ເປັນຕົ້ນ ການກໍ່ການຮ້າຍ, ອາຊະຍາກຳຂ້າມຊາດ, ອາຊະຍາກຳທີ່ໃຊ້ຄວາມຮຸນແຮງຕ່າງໆ ທີ່ມີທ່າອ່ຽງເພີ່ມຂຶ້ນ, ກາຍເປັນໄພຂົ່ມຂູ່ຕໍ່ສະພາບການພັດທະນາເສດຖະກິດ ແລະ ວັດທະນະທຳສັງຄົມ, ກໍຄືສະຖຽນລະພາບທາງດ້ານການເມືອງ ແລະ ຄວາມໝັ້ນຄົງໃນພາກພື້ນ ກໍຄືບັນດາປະຊາຊາດໃນທົ່ວໂລກ. ສປປ ລາວ ມີທີ່ຕັ້ງພູມສາດໃນອະນຸພາກພື້ນລຸ່ມແມ່ນ້ຳຂອງ, ມີຊາຍແດນຕິດຈອດກັບຫຼາຍປະເທດ. ສປປ ລາວ ໄດ້ເປີດກວ້າງການພົວພັນຮ່ວມມືກັບພາກພື້ນ ແລະ ສາກົນ ຕາມທິດເຊື່ອມໂຍງເຊື່ອມຈອດກັບບັນດາປະເທດ, ເຊິ່ງເປັນເງື່ອນໄຂໃຫ້ລາວກາຍເປັນທາງຜ່ານໃນການລັກລອບຄ້າຂາຍຢາເສບຕິດ, ຂົນສົ່ງຢາເສບຕິດ ແລະ ສານເຄມີຕົ້ນທີ່ເປັນສ່ວນປະສົມໃນການຜະລິດຢາເສບຕິດ. ສະພາບບັນຫາຢາເສບຕິດຢູ່ ສປປ ລາວ ກໍຄືຫຼາຍປະເທດຢູ່ໃນໂລກ ໄດ້ແຜ່ລະບາດແຕ່ຕົວເມືອງໄປສູ່ຊົນນະບົດໃນຫຼາຍລະດັບທີ່ແຕກຕ່າງກັນ, ໄດ້ກາຍເປັນສາເຫດພາໃຫ້ເກີດບັນຫາປາກົດການຫຍໍ້ທໍ້ ແລະ ອາຊະຍາກຳປະເພດຕ່າງໆ. ຈຳນວນຄະດີຢາເສບຕິດ, ຜູ້ຖືກຫາ, ນັກໂທດ, ຜູ້ຕິດຢາເສບຕິດ ແລະ ຈຳນວນຢາເສບຕິດແຕ່ລະປະເພດທີ່ຍຶດ ແລະ ຈັບໄດ້ເພີ່ມຂຶ້ນຢ່າງໜ້າເປັນຫ່ວງ. ເລ່ຫຼ່ຽມການເຄື່ອນໄຫວລັກລອບຂົນສົ່ງ, ຄ້າຂາຍ, ຈຳໜ່າຍຢາເສບຕິດ ມີລັກສະນະເລິກແລບແນບນຽນ ດ້ວຍຫຼາຍວິທີການ, ມີຮູບການທີ່ສະຫຼັບຊັບຊ້ອນ, ມີການຊຸກເຊື່ອງ, ປະສົມສິ່ງເສບຕິດລົງໃນຜະລິດຕະພັນບາງຊະນິດທີ່ສັງຄົມນຳໃຊ້ ແລະ ບໍລິໂພກປະຈຳວັນ. ກຸ່ມຄົນເຫຼົ່ານັ້ນເຄື່ອນໄຫວເປັນກຸ່ມກ້ອນເຄືອຂ່າຍແໜ້ນໜາ, ເຊື່ອມໂຍງທັງພາຍໃນ ແລະ ຕ່າງປະເທດ, ນຳໃຊ້ພາຫະນະ ແລະ ອຸປະກອນທີ່ທັນສະໄໝ, ມີອາວຸດກຽມພ້ອມຕອບໂຕ້ກັບເຈົ້າໜ້າທີ່ຂອງພວກເຮົາ. ຍ້ອນເຫັນໄດ້ໄພອັນຕະລາຍ ແລະ ຄວາມຈຳເປັນຕົວຈິງໃນການແກ້ໄຂບັນຫາດັ່ງກ່າວໃຫ້ເດັດຂາດ, ໂປ່ງໃສ, ເປັນມືອາຊີບ, ໃນປີຜ່ານມາ, ກະຊວງປ້ອງກັນຄວາມສະຫງົບ ໃນນາມເປັນເສນາທິການໃຫ້ສູນກາງພັກ ລັດຖະບານ ກໍຄືການນຳພາຊີ້ນຳການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດແຕ່ປີ 2024 ຫາປີ 2025 ຢ່າງຈິງຈັງຕະຫຼອດມາ. ມາຮອດ ນະ ເວລານີ້ ແມ່ນເປັນໄລຍະສືບຕໍ່ຂອງການຈັດຕັ້ງປະຕິບັດວຽກງານດັ່ງກ່າວຮອດທ້າຍປີ 2025 ເຊິ່ງທຸກພາກສ່ວນ, ທຸກຂະແໜງການທີ່ກ່ຽວຂ້ອງ ໄດ້ສຸມໃສ່ຫົກວຽກຈຸດສຸມທີ່ກຳນົດໄວ້, ທັງໄດ້ຈັດຕັ້ງປະຕິບັດເຂົ້າສູ່ວຽກງານຕົວຈິງຢ່າງຕັ້ງໜ້າ, ໂດຍສະເພາະແມ່ນວຽກງານສ້າງຄວາມຮັບຮູ້ທົ່ວສັງຄົມ ດ້ວຍການໂຄສະນາສ້າງຈິດສຳນຶກ, ສຶກສາອົບຮົມ, ເຜີຍແຜ່ລະບຽບກົດໝາຍ, ຜົນຮ້າຍຂອງຢາເສບຕິດ, ບັນດາກິດຈະກຳປິ່ນອ້ອມທີ່ສະແດງເຖິງພິດໄພຜົນຮ້າຍຂອງສິ່ງເສບຕິດຢ່າງກວ້າງຂວາງ ແລະ ຕໍ່ເນື່ອງ. ພິເສດໃນປີ 2025 ນີ້, ຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດພວກເຮົາ ໄດ້ຈັດງານແຂ່ງຂັນເພງຮ້ອງ, ກອນຂັບລຳ ແລະ ລະຄອນສັ້ນທົ່ວປະເທດຄັ້ງທີ 1 ຂຶ້ນ, ພາຍໃຕ້ຫົວຂໍ້ ພິດໄພຜົນຮ້າຍຂອງຢາເສບຕິດ, ເຊິ່ງມີຜົນງານເຂົ້າແຂ່ງຂັນຢ່າງຫຼວງຫຼາຍ. ຜົນການແຂ່ງຂັນນີ້ກໍສະແດງໃຫ້ເຫັນວ່າ ການສ້າງຄວາມຮັບຮູ້ທົ່ວສັງຄົມ ໄດ້ເຮັດໃຫ້ນັກຮຽນ, ນັກສຶກສາ, ຊາວໜຸ່ມ, ໄວໜຸ່ມ ແລະ ປະຊາຊົນລາວບັນດາເຜົ່າ ມີຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ກັບພິດໄພຜົນຮ້າຍ, ຄວາມເປັນອັນຕະລາຍຂອງຢາເສບຕິດ. ພ້ອມກັນນີ້, ທົ່ວປວງຊົນລາວກໍໄດ້ສ້າງຄວາມເຂັ້ມແຂງໃນຊຸມຊົນ ດ້ວຍການເຮັດໃຫ້ປະຊາຊົນ, ຊາວຄ້າຂາຍ, ກຳມະກອນ ແລະ ຊາວນາຕື່ນຕົວເຂົ້າຮ່ວມສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດເພີ່ມຂຶ້ນ ເປັນຕົ້ນ ສະຖາບັນຄອບຄົວ, ບ້ານ, ຊຸມຊົນ, ພາກລັດ, ພາກເອກະຊົນ ໄດ້ມີສ່ວນຮ່ວມຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ທຸກພາກສ່ວນ, ທຸກໜ່ວຍງານທີ່ກ່ຽວຂ້ອງ ໄດ້ເອົາໃຈໃສ່ໃກ້ຊິດ ແທດເຖິງຮາກຖານປະຊາຊົນ ດ້ວຍການນຳພາ, ຊີ້ນຳ, ເຮັດວຽກຕົວຈິງດ້ວຍຫຼາຍວິທີທີ່ເປັນລະບົບຕໍ່ເນື່ອງ. ນອກນັ້ນ, ພວກເຮົາຍັງໄດ້ເອົາໃຈໃສ່ສ້າງເງື່ອນໄຂອຳນວຍຄວາມສະດວກໃຫ້ບັນດາຄອບຄົວຂອງປະຊາຊົນບັນດາເຜົ່າຢູ່ເຂດພູດອຍ, ຫ່າງໄກສອກຫຼີກ, ຫັນໄປປະກອບອາຊີບທີ່ໝັ້ນຄົງ, ຖືກກົດໝາຍ ດ້ວຍການປູກພືດທົດແທນພືດທີ່ມີສານເສບຕິດ, ສົ່ງເສີມການລ້ຽງສັດ, ປູກພືດຜັກເປັນສິນຄ້າເພື່ອຈຳໜ່າຍພາຍໃນ ແລະ ສົ່ງອອກຂາຍຕ່າງປະເທດ. ສຳລັບຜູ້ຖືກເຄາະຮ້າຍຈາກຢາເສບຕິດ ແມ່ນໄດ້ຮັບການບຳບັດປິ່ນປົວ, ຟື້ນຟູໃນສູນປິ່ນປົວ ແລະ ໂຮງໝໍຊຸມຊົນຂອງລັດ ມີປະສິດທິພາບພໍສົມຄວນ. ໃນປັດຈຸບັນ, ລັດຖະບານໄດ້ສ້າງສູນບຳບັດປິ່ນປົວຟື້ນຟູສຸຂະພາບຜູ້ຕິດຢາເສບຕິດຂຶ້ນເປັນສູນຕົວແບບ ເພື່ອເປັນບ່ອນແລກປ່ຽນຂໍ້ມູນຂ່າວສານ, ເຮັດໃຫ້ບັນດາສູນທີ່ຂຶ້ນກັບລັດໃນທົ່ວປະເທດ ໄດ້ມີຄວາມເຂັ້ມແຂງໃນການປິ່ນປົວຜູ້ຖືກເຄາະຮ້າຍເຫຼົ່ານັ້ນ, ທັງເຮັດໃຫ້ເຂົາເຈົ້າໄດ້ຮັບການເປັນຄົນທີ່ມີຄຸນຄ່າໃນສັງຄົມ. ຄຽງຄູ່ກັນນັ້ນ, ລັດຖະບານຍັງໄດ້ມອບໝາຍໃຫ້ທຸກພາກສ່ວນຮ່ວມກັນປະຕິບັດວຽກງານສາມສ້າງ ຕິດພັນກັບການສ້າງບ້ານໃຫ້ເປັນຫົວໜ່ວຍພັດທະນາ, ໂດຍໄດ້ສ້າງບ້ານ, ໂຮງຮຽນ, ກົມກອງ, ຫົວໜ່ວຍການຜະລິດ, ບໍລິການ ທັງພາກລັດ ແລະ ເອກະຊົນຢູ່ທ້ອງຖິ່ນຕ່າງໆ ໃຫ້ປອດຢາເສບຕິດ, ໄດ້ເອົາໃຈໃສ່ເພີ່ມຄວາມສຳຄັນຕໍ່ການປະຕິບັດມາດຕະການດ້ານກົດໝາຍຕໍ່ຜູ້ກະທຳຜິດ. ສະເພາະໃນປີນີ້, ເຈົ້າໜ້າທີ່ປ້ອງກັນຄວາມສະຫງົບໄດ້ເພີ່ມທະວີຄວາມເປັນເຈົ້າການ, ສາມາດສະກັດກັ້ນ ແກ້ໄຂບັນຫາຢາເສບຕິດໄດ້ຫຼາຍກໍລະນີ ເປັນຕົ້ນ ໄດ້ມ້າງຄະດີ, ຍຶດຢາເສບຕິດ, ຍຶດອາວຸດເສິກ, ຍຶດຊັບສິນວັດຖຸຂອງກາງ, ສານເຄມີຕ່າງໆ ທີ່ພວກກຸ່ມຄົນບໍ່ດີແອບແຝງນຳຜ່ານປະເທດເຮົາ ແລະ ທີ່ສຳຄັນ, ເຈົ້າໜ້າທີ່ສາມາດຈັບກຸມຜູ້ກະທຳຜິດມາດຳເນີນຄະດີຕາມລະບຽບກົດໝາຍໃນແຕ່ລະຂັ້ນຕອນຢ່າງຖືກຕ້ອງ, ຍຸຕິທຳ. ການຈັດຕັ້ງປະຕິບັດວຽກງານກອງທຶນຄວບຄຸມສະກັດກັ້ນ ແລະ ຕ້ານຢາເສບຕິດສູນກາງ, ບັນດາແຂວງທົ່ວປະເທດກໍສາມາດເກັບກຳທ້ອນໂຮມ ສະສາງຊັບສິນໃນຄະດີຢາເສບຕິດທີ່ສານຕັດສິນຮິບເປັນຂອງລັດ ເຂົ້າງົບປະມານຮັບໃຊ້ແກ້ໄຂວຽກງານວິຊາສະເພາະຂອງກຳລັງຕຳຫຼວດຄວບຄຸມສະກັດກັ້ນຕ້ານຢາເສບຕິດໄດ້ຈຳນວນໜຶ່ງ. ພັກລັດຖະບານຍັງໄດ້ເອົາໃຈໃສ່ເພີ່ມທະວີການຮ່ວມມືກັບພາກພື້ນ ແລະ ສາກົນ. ໃນປີທີ່ຜ່ານມາ, ລາວໄດ້ເຂົ້າຮ່ວມກອງປະຊຸມໃນລະດັບຕ່າງໆ ທີ່ກ່ຽວພັນເຖິງການຄວບຄຸມ ສະກັດກັ້ນ ແລະ ຕ້ານຢາເສບຕິດ ກໍຄື ສປປ ລາວ ໄດ້ເປັນພາຄີສົນທິສັນຍາສອງຝ່າຍ, ສາມຝ່າຍ ແລະ ຫຼາຍຝ່າຍ ວ່າດ້ວຍການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ, ເຊິ່ງສະແດງໃຫ້ເຫັນວ່າ ບັນດາປະເທດໃນພາກພື້ນ ກໍຄືໃນທົ່ວໂລກ ໄດ້ຖືເອົາວຽກງານຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ເປັນວຽກໜຶ່ງທີ່ສຳຄັນ ແລະ ພ້ອມທີ່ຈະຮ່ວມກັນແກ້ໄຂໃຫ້ມີປະສິດທິຜົນ ແລະ ມີຜົນສຳເລັດເປັນຮູບປະທຳໃນແຕ່ລະໄລຍະ. ປະຊາຊົນລາວບັນດາເຜົ່າທີ່ນັບຖື, ປັດຈຸບັນການຄ້າຂາຍຂົນສົ່ງຢາເສບຕິດໄວ້ໃນຄອບຄອງ ໄດ້ກາຍເປັນຂະບວນການຂ້າມຊາດ, ເຖິງວ່າຫຼາຍປະເທດໄດ້ເພີ່ມທະວີມາດຕະການທາງກົດໝາຍທີ່ເດັດຂາດ, ມີຄວາມພະຍາຍາມໃນການສະກັດກັ້ນ ແລະ ແກ້ໄຂບັນຫານີ້ຢ່າງຕໍ່ເນື່ອງປານໃດກໍຕາມ, ແຕ່ບັນຫາດັ່ງກ່າວຢູ່ພາກພື້ນ ກໍຄືຢູ່ໃນໂລກ ຍັງມີທ່າອ່ຽງຮຸນແຮງຂຶ້ນຢ່າງໜ້າເປັນຫ່ວງ. ສຳລັບຢູ່ ສປປ ລາວ, ການເສບ, ການຄ້າຂາຍ, ຂົນສົ່ງຢາເສບຕິດ, ໂດຍສະເພາະແມ່ນພວກຄົນທີ່ບໍ່ດີ ນຳເອົາຜະລິດຕະພັນເຄື່ອງດື່ມທີ່ຖືກກົດໝາຍ ປະສົມສານເສບຕິດ, ນ້ຳກະທ່ອມ ແລະ ຢາສູບໄຟຟ້າ ໄດ້ລະບາດແຜ່ລາມຈາກຕົວເມືອງໄປສູ່ເຂດຊົນນະບົດ, ເຂດຫ່າງໄກ. ປັດຈຸບັນຢູ່ຫຼາຍທ້ອງຖິ່ນໄດ້ມີຊາວໜຸ່ມ, ເຍົາວະຊົນ, ນັກຮຽນ, ນັກສຶກສາ, ກຳມະກອນ ຢູ່ຕາມໂຮງຈັກໂຮງງານຈຳນວນບໍ່ໜ້ອຍ ໄດ້ຕົກເປັນທາດຂອງຢາເສບຕິດ. ຈຳນວນຜູ້ທີ່ໄດ້ຮັບເຄາະຮ້າຍສ່ວນໜຶ່ງໄດ້ພາກັນສ້າງຄວາມສັບສົນວຸ້ນວາຍ, ກໍ່ໃຫ້ເກີດມີສິ່ງຫຍໍ້ທໍ້ຕ່າງໆ ພາຍໃນຄອບຄົວ, ກໍຄືຢູ່ຊຸມຊົນສັງຄົມ, ເກີດມີການຂີ້ລັກງັດແງະ, ປຸ້ນຈີ້, ຊິງຊັບ, ລັກພາຕົວ, ຄ້າມະນຸດ, ລະເມີດກົດຈະລາຈອນ, ພາໃຫ້ເກີດອຸບັດຕິເຫດຕາມທ້ອງຖະໜົນ, ກໍ່ອາລະວາດຜິດຖຽງຕີກັນ ແລະ ອື່ນໆ. ດັ່ງນັ້ນ, ເພື່ອສະກັດກັ້ນບໍ່ໃຫ້ບັນຫາຢາເສບຕິດທີ່ເປັນຕົ້ນເຫດກໍ່ໃຫ້ເກີດປາກົດການຫຍໍ້ທໍ້ໃນສັງຄົມ ແລະ ເພີ່ມຄວາມຮຸນແຮງຂຶ້ນນັ້ນ, ໃນຕໍ່ໜ້າ ຂ້າພະເຈົ້າຮຽກຮ້ອງມາຍັງກະຊວງ, ອົງການ ແລະ ທ້ອງຖິ່ນທຸກໆຂັ້ນໃນທົ່ວປະເທດ ຈົ່ງໄດ້ໃຫ້ການຮ່ວມມື ແລະ ເອົາໃຈໃສ່ບາງບັນຫາດັ່ງນີ້. ໜຶ່ງ, ໃຫ້ຖືເອົາວຽກງານຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດເປັນພັນທະ, ເປັນໜ້າທີ່ຂອງທຸກພາກສ່ວນ, ນັບແຕ່ຂັ້ນສູນກາງລົງຮອດທ້ອງຖິ່ນ, ພ້ອມທັງກຳນົດເອົາວຽກງານດັ່ງກ່າວເຂົ້າເປັນວຽກຈຸດສຸມໜຶ່ງ ທີ່ຕິດພັນກັບວຽກງານກໍ່ສ້າງຮາກຖານການເມືອງ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ດ້ວຍການສືບຕໍ່ເອົາໃຈໃສ່ຢ່າງຕັ້ງໜ້າ ໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໃນໄລຍະສືບຕໍ່ຮອດທ້າຍປີ 2025, ທັງຈັດຕັ້ງສະຫຼຸບຕີລາຄາປະເມີນຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດໃຫ້ບັນລຸຕາມຄາດໝາຍທີ່ໄດ້ວາງໄວ້. ສອງ, ເພີ່ມທະວີຄວາມເອົາໃຈໃສ່ຕໍ່ວຽກງານໂຄສະນາ, ສຶກສາອົບຮົມ, ສ້າງຄວາມຮັບຮູ້ໃນທົ່ວສັງຄົມໃຫ້ກວ້າງຂວາງ ດ້ວຍຫຼາຍຮູບການ ເພື່ອສ້າງຈິດສຳນຶກໃຫ້ປະຊາຊົນລາວບັນດາເຜົ່າ, ໂດຍສະເພາະໄວໜຸ່ມ, ຊາວໜຸ່ມ, ເຍົາວະຊົນ ເຫັນໄດ້ເຖິງພິດໄພ, ຜົນຮ້າຍຂອງສິ່ງເສບຕິດ, ຮັບຮູ້ ແລະ ເຂົ້າໃຈລະບຽບກົດໝາຍກ່ຽວກັບຢາເສບຕິດ, ປຸກລະດົມຂົນຂວາຍໃຫ້ເຂົາເຈົ້າເຂົ້າໃຈ, ຕື່ນຕົວ, ສະໝັກໃຈ, ມີສ່ວນຮ່ວມໃນວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃຫ້ຫຼາຍຂຶ້ນໃນທຸກພາກສ່ວນຂອງສັງຄົມ. ສາມ, ເອົາໃຈໃສ່ປັບປຸງພື້ນຖານໂຄງລ່າງ ເພື່ອຟື້ນຟູຕໍ່ຜູ້ຖືກເຄາະຮ້າຍ, ວຽກງານບຳບັດປິ່ນປົວ, ຟື້ນຟູສຸຂະພາບ ແລະ ຝຶກວິຊາຊີບ ເພື່ອໃຫ້ຜູ້ທີ່ຖືກຮັບການປິ່ນປົວມີສຸຂະພາບແຂງແຮງດີຂຶ້ນເປັນປົກກະຕິ, ກັບຄືນສູ່ຄອບຄົວ ແລະ ສັງຄົມຢ່າງມີຄຸນນະພາບ. ສີ່, ສຸມໃສ່ການປະຕິບັດມາດຕະການທາງກົດໝາຍທີ່ມີຄວາມເດັດຂາດ, ໂປ່ງໃສ, ເປັນມືອາຊີບ, ສືບຕໍ່ສ້າງ, ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ, ລວມທັງການສ້າງຄວາມເຂັ້ມແຂງໃນວຽກງານຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ໃຫ້ບຸກຄະລາກອນ, ຂະແໜງການທີ່ກ່ຽວຂ້ອງ, ກົງຈັກຂັ້ນສູນກາງ ແລະ ທ້ອງຖິ່ນ ຮັບປະກັນໃນການແກ້ໄຂບັນຫາຢາເສບຕິດ ໃຫ້ໄດ້ຮັບການຈັດຕັ້ງປະຕິບັດມີປະສິດທິພາບ ແລະ ບັນລຸຄາດໝາຍທີ່ວາງໄວ້. ຫ້າ, ສືບຕໍ່ປັບປຸງກົງຈັກສະພາບໍລິຫານກອງທຶນຄວບຄຸມສະກັດກັ້ນຕ້ານຢາເສບຕິດໃນທົ່ວປະເທດໃຫ້ສຳເລັດ, ມີຄວາມເປັນເອກະພາບ, ສາມາດສະໜອງງົບປະມານຮັບໃຊ້ວຽກງານຄວບຄຸມສະກັດກັ້ນ ແລະ ຕ້ານຢາເສບຕິດໄດ້ໃນລະດັບໃດໜຶ່ງທີ່ແນ່ນອນ. ຫົກ, ເອົາໃຈໃສ່ຕິດຕາມກວດກາ, ສຶກສາອົບຮົມປະຊາຊົນ ບໍ່ໃຫ້ລັກລອບປູກພືດທີ່ມີສານເສບຕິດ, ຊຸກຍູ້ສົ່ງເສີມຊ່ວຍເຫຼືອໃຫ້ເຂົາເຈົ້າໄດ້ມີເງື່ອນໄຂຫັນໄປປະກອບອາຊີບອື່ນທີ່ໝັ້ນຄົງ ແທນການປູກພືດທີ່ມີສານເສບຕິດຜິດກົດໝາຍ, ພ້ອມທັງໃຫ້ດຳເນີນມາດຕະການດ້ານກົດໝາຍຢ່າງເດັດຂາດຕໍ່ຜູ້ກະທຳຜິດ. ເຈັດ, ເພີ່ມທະວີການພົວພັນຮ່ວມມືກັບພາກພື້ນ ແລະ ສາກົນ ເພື່ອຍາດແຍ່ງເອົາການສະໜັບສະໜູນ, ການແບ່ງປັນ, ການປະກອບສ່ວນເຂົ້າໃນການປູກພືດທົດແທນ ແລະ ການສະໜອງຂໍ້ມູນທີ່ຈຳເປັນ, ລວມທັງປະສານງານໃນການຕ້ານການລັກລອບການຄ້າຂາຍ, ລຳລຽງ, ຂົນສົ່ງເຂົ້າອອກຢາເສບຕິດ ແລະ ເຄມີຕົ້ນຕາມບໍລິເວນຊາຍແດນ. ນະໂອກາດວັນແຫ່ງຊາດຕ້ານຢາເສບຕິດປີນີ້, ຕາງໜ້າໃຫ້ສູນກາງພັກ, ລັດຖະບານ, ກໍຄືຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຢ່າງສຸດໃຈຕໍ່ເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທຸກພາກສ່ວນທີ່ກ່ຽວຂ້ອງ, ທັງຢູ່ທັງສູນກາງ ແລະ ຢູ່ທ້ອງຖິ່ນ, ພ້ອມດ້ວຍປະຊາຊົນບັນດາເຜົ່າໃນທົ່ວປະເທດ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢ່າງຂຸ້ນຂ້ຽວ ແລະ ຕັ້ງໜ້າ. ພ້ອມກັນນີ້ກໍຂໍສະແດງຄວາມຂອບໃຈຢ່າງຈິງໃຈ ແລະ ຮູ້ບຸນຄຸນເປັນຢ່າງສູງມາຍັງປະເທດເພື່ອນມິດ, ອົງການຈັດຕັ້ງສາກົນ ແລະ ຜູ້ປະກອບການທັງພາກລັດ ແລະ ເອກະຊົນ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການສະໜັບສະໜູນ, ອຸ້ມຊູຊ່ວຍເຫຼືອທາງດ້ານທຶນຮອນ, ວັດຖຸອຸປະກອນ, ຮັບໃຊ້ໃຫ້ແກ່ວຽກງານຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດຢູ່ ສປປ ລາວ ດ້ວຍດີຕະຫຼອດມາ ແລະ ຫວັງວ່າ ສປປ ລາວ ຈະໄດ້ຮັບການສະໜັບສະໜູນຊ່ວຍເຫຼືອດັ່ງກ່າວໃນຕໍ່ໜ້າ. ຂໍຂອບໃຈ.